ສະບາຍດີທຸກຄົນ. ມື້ນີ້ມາເຈີກັນຢູ່ໂຮງແຮມທາດຫຼວງດໍເນາະ, ເປັນໂຮງແຮມທີ່ວ່າພຣີມຽມເນາະ, ໂຮງແຮມງາມ ຫາກະສ້າງໃໝ່. ນີ້ຄູຈະມີວິທີການທີ່ຈະມາແບ່ງປັນເນາະ. ຮູ້ບໍ່ວ່າໃນການທີ່ວ່າເຮົາເຮັດວຽກ ຫຼືວ່າເປັນ ບໍ່ວ່າເຮົາຊິເຮັດວຽກຫຍັງກໍຕາມ, ບໍ່ວ່າຊິເປັນມະນຸດເງິນເດືອນ ຫຼືວ່າຊິເປັນຫຍັງກໍຕາມ, ເຮົາຈະບໍ່ຍິ່ງໃຫຍ່ໄດ້ເລີຍ ຖ້າເຮົາບໍ່ມີການແບ່ງປັນສິ່ງທີ່ເຮົາຮູ້ ຫຼືວ່າສິ່ງທີ່ເຮົາເຂົ້າໃຈນັ້ນໃຫ້ກັບຄົນອື່ນເນາະ. ຄວາມໝາຍກໍຄື ຖ້າເຮົາເຮັດວຽກແລ້ວ ບໍ່ມີຄົນອື່ນເລີຍໃນຫ້ອງການທີ່ສາມາດເຮັດແທນເຮົາໄດ້ວຽກນັ້ນ, ຮູ້ບໍ່ວ່າເຮົາຈະເມື່ອຍທີ່ສຸດ? ແລ້ວຖ້າມີຕອນໃດໜຶ່ງທີ່ວ່າເຮົາຫັ້ນນະ ຈະຕ້ອງເຕີບໃຫຍ່ຂຶ້ນ, ຈະຕ້ອງປ່ຽນຕຳແໜ່ງ, ຈະຕ້ອງໄປເຕີບໃຫຍ່ໃນສິ່ງທີ່ວ່າເຮົາ ໃຫ້ມັນເປັນຕຳແໜ່ງສູງຂຶ້ນ, ຈະບໍ່ມີຄົນແທນເຮົາ, ຈະບໍ່ມີຄົນສາມາດເຮັດໃຫ້ເຮົາໄດ້ເນາະ. ດັ່ງນັ້ນຫັ້ນ ການແບ່ງປັນໃນສິ່ງທີ່ເຮົາຮູ້ ຫຼືວ່າການແບ່ງປັນໃນສິ່ງທີ່ເຮົາຊຳນານຫັ້ນນະ ເປັນສິ່ງທີ່ສຳຄັນທີ່ສຸດ. ຖ້າມື້ນີ້ເຮົາຊຳນານຫຍັງ, ຖ້າມື້ນີ້ເຮົາເຮັດວຽກຫຍັງເກັ່ງ, ໃຫ້ເຮົາຮູ້ເລີຍວ່າເຮົາສາມາດມີລາຍໄດ້ເສີມຈາກການເຮັດວຽກນັ້ນເນາະ. ພຽງແຕ່ວ່າການອອກມາແບ່ງປັນ, ອອກມາເຮັດໃນສິ່ງທີ່ເຮົາຮູ້, ອອກມາເຮັດໃນສິ່ງທີ່ເຮົາມັກ, ສິ່ງທີ່ເຮົາຄິດວ່າເຮົາຖະໜັດແລ້ວ ແລະ ເຮົາຢາກໃຫ້ຄົນອື່ນເປັນຄືເຮົາ. ຮູ້ບໍ່ວ່າໃນມື້ໜຶ່ງ ຖ້າທ່ານຕ້ອງການເຕີບໃຫຍ່ຂຶ້ນ, ຕ້ອງມີຄົນອື່ນທີ່ທ່ານສາມາດທີ່ຈະເຮັດ ແລະ ກໍໄວ້ວາງໃຈໃຫ້ເຂົາເຈົ້າສາມາດທີ່ວ່າເຮັດແທນໃນສິ່ງທີ່ເຮົາສາມາດເຮັດໄດ້ດີໄດ້. ແລ້ວຈະແມ່ນໃຜລະ? ຖ້າບໍ່ແມ່ນຄົນທີ່ຢູ່ຮອບກາຍ ຫຼື ເປັນເພື່ອນຮ່ວມງານຂອງເຮົາ. ດັ່ງນັ້ນ ມື້ນີ້ ຖ້າເຮົາຢາກມີລາຍໄດ້ເພີ່ມ, ເຮົາສາມາດມີລາຍໄດ້ໂດຍການແບ່ງປັນສິ່ງທີ່ເຮົາຖະໜັດ. ຈັ່ງໃດລະ? ເຮັດແນວໃດ? ສິ່ງທີ່ເຮົາຖະໜັດ ເຮົາສາມາດແບ່ງປັນໄດ້ໂດຍການທີ່ ອັນທີໜຶ່ງ ເຮົາສາມາດເຮັດຄອດອອນລາຍ. ເປັນຫຍັງເຮົາຈຶ່ງເຮັດຄອດອອນລາຍ? ເຮົາເປີດຫ້ອງຮຽນສອນບໍ່ໄດ້ຫວາ? ໄດ້ຄືກັນ, ໄດ້. ແຕ່ວ່າຖ້າເຮົາສອນພຽງແຕ່ກຸ່ມຄົນໃດໜຶ່ງຢູ່ໃນໂຮງຮຽນ ຫຼືວ່າຢູ່ໃນຫ້ອງການ, ການສອນຂອງເຮົາມັນຈະເປັນພຽງກຸ່ມຄົນນ້ອຍໆເທົ່ານັ້ນ, ແລ້ວເຮົາຈະຕ້ອງໄດ້ເສຍເວລາສອນຫຼາຍເທື່ອ. ແຕ່ຖ້າເຮົາມີຄອດອອນລາຍ ຫຼືວ່າເຮົາສາມາດເປີດຫ້ອງຮຽນອອນລາຍໄດ້, ເຮົາຈະສາມາດເຂົ້າເຖິງຄົນຈຳນວນຫຼາຍເລີຍລະ, ຈຳນວນຫຼາຍຮ້ອຍຄົນ. ບໍ່ວ່າມື້ນີ້ ບໍ່ວ່າທ່ານຈະເຮັດອາຊີບໃດກໍຕາມ, ພະຍາຍາມແບ່ງປັນ, ໃຫ້ແບ່ງປັນສິ່ງທີ່ເຮົາຮູ້, ສິ່ງທີ່ເຮົາຖະໜັດ ໃຫ້ແກ່ຄົນອ້ອມຂ້າງ, ໂດຍຮຽນຮູ້ວິທີການທີ່ຈະເຮັດຄອດອອນລາຍເນາະ. ດັ່ງນັ້ນ ອາຈານມີຄວາມຍິນດີ ແລະ ກະດີໃຈຫຼາຍທີ່ຈະສອນວິທີໃຫ້ແກ່ທຸກຄົນ ໃຫ້ມັນມີລາຍໄດ້, ໃຫ້ມີລາຍໄດ້ເສີມກັນໄປ. ເພາະວ່າຫຍັງ? ເພາະວ່າຄູຮູ້ວ່າການເປັນພະນັກງານປະຈຳ ເງິນເດືອນບໍ່ພໍໃຊ້ຢູ່ແລ້ວ, ລາຍໄດ້ເດືອນຊົນເດືອນເນາະ. ລູກເຕົ້າຢາກໃຫ້ຮຽນສູງໆກວ່ານີ້, ຢາກໃຫ້ເຂົ້າໂຮງຮຽນດີໆ, ຢາກໃຫ້ໄດ້ກິນອັນດີໆ. ທຸກຄົນມີພື້ນຖານຄວາມຢາກຄືກັນໝົດ. ແຕ່ໃນສິ່ງໜຶ່ງ ເຮົາກໍຍັງຢາກທີ່ວ່າຈະຊ່ອຍເຫຼືອປະເທດຊາດ, ຢາກເຮັດເພື່ອສ່ວນລວມ. ດັ່ງນັ້ນ ເຮົາຈຶ່ງຍອມອົດທົນ ເພື່ອຫວັງວ່າສິ່ງນີ້ມັນຈະດີຂຶ້ນ. ແຕ່ກໍບໍ່ໄດ້ ໃນສິ່ງທີ່ຄູເວົ້າ, ຄູບໍ່ໄດ້ໝາຍຄວາມວ່າວຽກຫັ້ນມັນບໍ່ດີ, ມັນບໍ່ແມ່ນ. ຄວາມໝາຍກໍຄື ເຮົາສາມາດນຳໃຊ້ຄວາມຮູ້ທີ່ເຮົາມີ ໂດຍການທີ່ໄປສອນຄົນອື່ນ, ແນະນຳຄົນອື່ນໃຫ້ເຂົາເກັ່ງຄືເຂົາ, ແລ້ວສຸດທ້າຍ ຜູ້ທີ່ໄດ້ກໍຄືເຮົາເອງ, ເພາະເຮົາຍິ່ງສອນເທົ່າໃດ ເຮົາຈະຍິ່ງເຂົ້າໃຈທ່ອງແທ້. ເຄີຍໄດ້ຍິນບໍ່ ຄຳເວົ້າຄຳໜຶ່ງທີ່ຄູຈື່ໄດ້ຕິດໃຈຄູເລີຍເນາະ, ນ້ຳຕົກຈະງົດງາມໄດ້ ບໍ່ແມ່ນຍ້ອນວ່າມັນເປັນຊັ້ນດຽວ. ສັງເກດບໍ່ ນ້ຳຕົກຕາດ ຖ້າມັນເປັນຊັ້ນດຽວມັນຈະບໍ່ງາມ, ແຕ່ຖ້ານ້ຳຕົກຕາດມັນມີຫຼາຍຊັ້ນ ຫຼາຍຊັ້ນ ຫຼາຍຊັ້ນລົງໄປ, ມັນຈະເປັນນ້ຳຕົກຕາດທີ່ງາມທີ່ສຸດ. ຕົວຢ່າງຄືຕາດກວາງຊີຈັ່ງຊີ້ ຫຼື ຕາດຄອນພະເພັງ ມີນ້ຳໄຫຼເປັນຊັ້ນເປັນຊັ້ນໄປ ງາມ ແມ່ນບໍ່? ຄົນເຮົາຄືກັນ, ຖ້າຄົນເຮົາຈະຍິ່ງໃຫຍ່ໄດ້, ຄົນເຮົາກໍຕ້ອງມີການແບ່ງປັນ, ແຊປະສົບການ, ແຊສິ່ງທີ່ຮູ້, ແບ່ງປັນສິ່ງທີ່ຮູ້, ແບ່ງປັນສິ່ງທີ່ຊຳນານໃຫ້ຄົນອື່ນ, ໃຫ້ແກ່ຄົນທີ່ເຮົາຮັກ, ໃຫ້ແກ່ຄົນອ້ອມຂ້າງເຮົາ, ເພື່ອທີ່ຕໍ່ໄປ ຖ້າໃນເວລາທີ່ເຮົາເຕີບໃຫຍ່, ປກວ່ານີ້ ເຮົາກໍຈະສາມາດນຳໃຊ້ ຫຼື ຂໍຄວາມຊ່ວຍເຫຼືອໃຫ້ແກ່ຄົນເຫຼົ່ານັ້ນ ໃຫ້ມາຮ່ວມງານເປັນທີມກັບເຮົາໄດ້ເນາະ. ມື້ນີ້ຂໍ້ຄິດສັ້ນໆ ແຕ່ມີຄວາມໝາຍ, ຫວັງວ່າຈະຊ່ວຍເຮົາທຸກຄົນໄດ້. ຂອບໃຈຫຼາຍ.